ຊິມາແຈ້ງກ່ຽວກັບງົບສ້າງບ້ານໃຫ້ນ້ອງຮານເນາະ. ເພາະວ່າຜູ້ໃຫຍ່ໃຫ້ແຈ້ງວ່າມີຫຼັງຄາ ແລ້ວກະຕີນເສົາ. ມີແຕ່ວ່າຝາກໃຫ້ພໍ່ຂອງນ້ອງຮານ ແລ້ວກະຄອບຄົວຂອງນ້ອງຮານໄດ້ຫາສ້າງບາດນີ້. ແບບວ່າບໍ່ຈ້າງຫັ້ນນະ ແບບບໍ່ຈ້າງ ເພາະວ່າທາງເຮົາກໍບໍ່ຄ່ອຍມີງົບວ່າຊັ້ນຊະ. ຫາໄດ້ບໍ່? ແບບສ່ຳວ່າມາຕັ້ງ ມາຕັ້ງກ່ອນ ເປັນຮູບເປັນຮ່າງກ່ອນ ໄດ້ບໍ່ ຕາມທີ່ອ້າຍຄິດວ່າ? ກະວ່າຫາຊ່າງໄດ້ບໍ່ ຫຼືວ່າແນວໃດ ກະເວົ້າຢູ່ໃນ ເພາະວ່າທາງທີມງານເຮົາກໍບໍ່ມີໃຜເປັນຫັ້ນນະ. ທາງເຮົາກໍບໍ່ເປັນ ບໍ່ມີປະສົບການ ເວົ້າເລື່ອງເຮັດເຮືອນເຮັດຊານນີ້ຍອມ. ຢ້ານວ່າອ້າຍມີຄວາມສາມາດຫາບໍ່ ຫຼືແນວໃດ? ມີບໍ່ພີ່ນ້ອງ? ກໍເວົ້າໄປ ຄັນວ່າ ມີພີ່ນ້ອງ ຄືຢ້ານວ່າ ແບບວ່າເຂົາກໍຄາວຽກຄືກັນ ເຂົາເຮັດເຮືອນຄືກັນ. ຮູ້ສຶກວ່າບໍ່ຄິດວ່າຊິໄດ້ເຮືອນ ເພາະວ່າບໍ່ມີງົບ. ແມ່ນ ເພາະເຮົາກໍຖ່າຍດົນນະເນາະ. ໂດຍ. ບໍ່ມີງົບ. ຖ່າຍ ທີມງານນີ້ຖ່າຍເບິດ ແບບວ່າ ບ່າວຕຽງ ບ່າວລີ ບ່າວຍາວ ທີມງານລາວໃຕ້ ຖ່າຍເບິດເລີຍ ແຕ່ວ່າມັນກໍບໍ່ມີ. ແມ່ຮັກກໍມາແຫຼະ ນ້ອງສາລີຈົນແລ້ວເບິດ ນ້ອງບອງ ນ້ອງຫຍັງແລ້ວເບິດ ນ້ອງເດີມ ຫາກໍມາ ແຕ່ກໍບໍ່ຮູ້ວ່າມັນຊິສຳເລັດຫຼືບໍ່ນະ ມັນຂຶ້ນກັບທີມງານແດ່ ກັບຜູ້ໃຫຍ່ໃຈບຸນແດ່ແຫຼະ ທາງທີມ ປາດໂທ້ ສະບາຍດີເບິ່ງ. ສະບາຍດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກັບທີມງານກໍເດີນທາງມາທີ່ບ້ານນ້ອງຮານເນາະ ດຳເນີນພາລະກິດຕໍ່ພີ່ນ້ອງເນາະ ວ່າຈະສ້າງບ້ານໃຫ້ນ້ອງຮານເນາະ ລາຍລະອຽດກະຊິເປັນແນວໃດ ເຊີນພໍ່ແມ່ພີ່ນ້ອງ ຫຼືວ່າ FC ທຸກທ່ານ ໄປເບິ່ງໄປຊົມນຳກັນເລີຍວ່າຊິເປັນແນວໃດນະ ເຮົາຊິເຮັດແບບໃດນະ ມີແຕ່ໄປປຶກສາເຮົາເລີ່ມຕົ້ນແນວໃດ ເພາະວ່າບ່າວເຈັບກະບໍ່ຄ່ອຍເກັ່ງປານໃດນະ ມີແຕ່ວ່າຊິປຶກສາກັບທີມງານ ແລ້ວກະພໍ່ຂອງນ້ອງຮານ ແລ້ວກະນ້ອງຮານ ຄອບຄົວເບິດທຸກຄົນຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີເດີນ້ອງຮານ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີເດີ. ສະບາຍດີ. ພໍ່ຂອງນ້ອງຮານພີ່ນ້ອງເນາະ. ແຕ່ນັ່ງຄຸຍນະ ນັ່ງຄຸຍກັນກ່ອນມື້ນີ້ ບໍ່ຈັກຊິເຮັດຫຍັງ ມີແຕ່ມາແຈ້ງນີ້ແຫຼະ. ລຽບຮ້ອຍ ນ້ອງຮານຈັດການ ນີ້ ໄປນັ່ງ ຫາບ່ອນນັ່ງກ່ອນ ບ່ອນບໍ່ໃຫ້ມັນແດດແດ່ແຫຼະ. ກະດີດອນ ຮະ ກະດີດອນ. ນັ່ງບໍ່ໄດ້ບໍ່? ໂອ້. ແນວໃດບາດນີ້ ນັ່ງຢູ່ໃສບາດນີ້? ໄດ້ຄືກັນ. ນ້ອງຮານ ນັ່ງຄຸຍກັນບາດນີ້ ສ່ຳຊິນັ່ງ ບ່າວຝົນ ໄປນັ່ງ. ສະບາຍດີນ້ອງຮານ. ໂດຍ. ໂອເຄ ມື້ນີ້ກໍບໍ່ມີຫຍັງຫຼາຍ ທາງທີມງານເຮົາ ເຮົາກໍປຶກສາກັນວ່າມື້ນີ້ຊິມາແຈ້ງກ່ຽວກັບງົບສ້າງບ້ານໃຫ້ນ້ອງຮານເນາະ. ເພາະວ່າຜູ້ໃຫຍ່ໃຫ້ແຈ້ງວ່າມີຫຼັງຄາ ແລ້ວກະຕີນເສົາ. ມີແຕ່ວ່າຝາກໃຫ້ພໍ່ຂອງນ້ອງຮານ ແລ້ວກະຄອບຄົວຂອງນ້ອງຮານໄດ້ຫາສ້າງບາດນີ້. ແບບວ່າບໍ່ຈ້າງຫັ້ນນະ ແບບບໍ່ຈ້າງ ເພາະວ່າທາງເຮົາກໍບໍ່ຄ່ອຍມີງົບວ່າຊັ້ນຊະ. ຫາໄດ້ບໍ່? ແບບສ່ຳວ່າມາຕັ້ງ ມາຕັ້ງກ່ອນ ເປັນຮູບເປັນຮ່າງກ່ອນ ໄດ້ບໍ່ ຕາມທີ່ອ້າຍຄິດວ່າ? ກະວ່າຫາຊ່າງໄດ້ບໍ່ ຫຼືວ່າແນວໃດ ກະເວົ້າຢູ່ໃນ ເພາະວ່າທາງທີມງານເຮົາກໍບໍ່ມີໃຜເປັນຫັ້ນນະ. ທາງເຮົາກໍບໍ່ເປັນ ບໍ່ມີປະສົບການ ເວົ້າເລື່ອງເຮັດເຮືອນເຮັດຊານນີ້ຍອມ. ຢ້ານວ່າອ້າຍມີຄວາມສາມາດຫາບໍ່ ຫຼືແນວໃດ? ມີບໍ່ພີ່ນ້ອງ? ກໍເວົ້າໄປ ຄັນເວົ້າ ມີພີ່ນ້ອງ ຄືຢ້ານວ່າ ແບບວ່າເຂົາກໍຄາວຽກຄືກັນ ເຂົາເຮັດເຮືອນຄືກັນ. ອໍ ຄັນໄປເຮັດເຮືອນ ສົມມຸດວ່າຢາກໃຫ້ເພິ່ນມາຊ່ອຍມື້ໜຶ່ງຫັ້ນນະ ແບບຕັ້ງເຮືອນອີ່ຫຍັງຫັ້ນນະ ໄດ້ບໍ່ ຫຼືວ່າມັນແນວໃດ? ທາງທີມງານເຮົາກໍຊິຊ່ອຍຈັບຫັ້ນນະ ແມ່ນ ສ່ຳຈັບໃຫ້ໄດ້ຢູ່ ແຕ່ວ່າຄັນໃຫ້ເຮັດນີ້ ລອງຫາ ລອງໄປຫາກ່ອນ. ໄປປຶກສາເພິ່ນເບິ່ງ. ຢ້ານວ່າແບບ ຄືບ່າວຝົນກໍຮູ້ຄ່າວໆນະ ແບບ ກໍບໍ່ຮູ້ວ່າເວົ້າຖືກຫຼືຜິດກໍບໍ່ຮູ້ ແບບ ຄືສົມມຸດເພິ່ນເຮັດເຮືອນ ອ້າຍກໍເຮັດເຮືອນ ເພິ່ນມາຊ່ອຍໄດ້ບໍ່ ຫຼືວ່າຄະລຳທາງບ້ານເຮົາ ຫຼືວ່າແນວໃດ ໄດ້ບໍ່? ຢ້ານວ່ານະ ເພິ່ນກໍເຮັດເຮືອນ ຄັນວ່າເລື່ອງຊ່ອຍ ຊ່ອຍໄດ້ຢູ່ແລ້ວ ວ່າມື້ໜຶ່ງຫັ້ນນະ ຄືຊິແບບພັກເຮືອນເພິ່ນບໍ່ເຮັດມື້ໜຶ່ງ ແລ້ວກໍມາຊ່ອຍອ້າຍ ຄອບຄົວອ້າຍ ຄືໄດ້ຢູ່ ແຕ່ວ່າຄັນເວົ້າເລື່ອງຮີດຫັ້ນນະ ເພິ່ນເຮັດເຮືອນ ອ້າຍກໍເຮັດເຮືອນ ແລ້ວກໍມາຊ່ອຍອ້າຍຫັ້ນນະ ຄວາມໝາຍວ່າ ໄດ້ບໍ່? ເພິ່ນມາຊ່ອຍໄດ້ ໄດ້ ໄດ້ຄືກັນ. ໄດ້ບໍ່? ຄັນໄດ້ກໍ ກໍດີເນາະ. ແມ່ນ. ຢ້ານວ່າຜິດຮີດຜິດຄອງຫັ້ນນະ. ຕອນນັ້ນບໍ່ເປັນຫຍັງ ໄດ້. ເພິ່ນກໍເຮັດເຮືອນ ສົມມຸດວ່າ ແມ່ນ ຂ້ອຍກໍເຮັດເຮືອນ ໄດ້ເນາະ. ໄດ້. ຊ່ອຍກັນຫັ້ນແຫຼະ. ເຮືອນເພິ່ນ ເພິ່ນກໍເຮັດເອງບໍ່ນັ້ນນະ? ໂດຍ ເຮັດເອງ. ຢ້ານວ່າເຮືອນເພິ່ນກໍມີຊ່າງ ໄປຈ້າງຊ່າງຜູ້ໜຶ່ງ ຫຼືວ່າຢາກ ເວລາຕັ້ງເຮືອນ ໄອ້ຄູນຄືກັນ. ອໍ ຕັ້ງ ຄືຊິໄດ້ຢູ່ມື້ ໄອ້ຄູນ ຊ່າງຄືກັນຕອນນັ້ນ ຊ່າງໄອ້ຄູນ. ມັນເກັ່ງເລີຍເພິ່ນ. ອໍ ເພິ່ນເກັ່ງແຫຼະ. ໃກ້ເຮືອນບ່າວຝົນ ເຮົາກໍຮູ້ຈັກເພິ່ນດີຢູ່. ແຕ່ວ່າບໍ່ເວົ້າດອກຊ່າງເນາະ ເພິ່ນອາຊີບແນວນັ້ນ. ລາວເປັນອາຊີບ. ລອງໄປເວົ້າ ຄັນວ່າຊ່ອຍກໍມີແຕ່ໃຫ້ອ້າຍນີ້ແຫຼະໄປເວົ້າ. ມີແຕ່ຫາຊ່າງວ່າຊັ້ນຊະ. ທາງທີມງານເຮົາ ຕົວຢ່າງວ່າອ້າຍວ່າພ້ອມ ບາດນີ້ເຮົາກໍຊິຊື້ຕີນເສົາມາໃຫ້. ແມ່ນ. ອໍ ຕີນເສົາກໍມີເນາະ ງົບ ມີ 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 ຜູ້ໃຫຍ່ ມີງົບຕີນເສົາ ແລ້ວກໍຫຼັງຄາ ແຕ່ວ່າບໍ່ທັນແຈ້ງວ່າຜູ້ໃຫຍ່ໃຈບຸນເປັນໃຜນະ ເຮົາບໍ່ທັນແຈ້ງດອກ ຊື້ໄວ້ກ່ອນ ແລ້ວກໍຊື້ແລ້ວຈຶ່ງແຈ້ງນຳຫຼັງ. ໂດຍ. ແຕ່ວ່າມີແລ້ວນະ. ກໍເລີ່ມໄດ້ແລ້ວແຫຼະນີ້. ຈະໄດ້ດິນອັນນີ້ບໍ່ເຈັບ ໄດ້ເກດ ໄດ້ໃຫ້ມັນຊື່ ໃຫ້ໄດ້ທ່ຽງ. ອັນນີ້ບໍ່? ຫຼືວ່າ ດິນນີ້? ແມ່ນ ໄດ້ປັບບໍ່? ທີມງານເຮົາຫັ້ນແຫຼະ ຄັນຊິປັບກໍຄອບຄົວອ້າຍເພິ່ນນັ້ນແຫຼະ. ກໍ ຊິຈ້າງລົດກໍຊິວ່າ ປັບນີ້ກໍ ເຂົາຊິໃຫ້ພຽງນີ້ກໍຕົວນີ້ອັນນັ້ນເດ້ ໄດ້ພອດລົງມາ ບໍ່ງ່າຍເດ້ ຍາກເຕີບເດ້. ແຮ່ງຂີ້ລ້າຍອີກ ເຈົ້າຕ້ອງເອົາດິນອັນນີ້ເບິດ ພໍດີທາງມັນກໍຢູ່ເທິງອີກ. ຄັນເປັນໄປໄດ້ຫັ້ນເວົ້າ ເຮົາບໍ່ມີງົບເນາະ ຄັນວ່າເປັນໄປໄດ້ຫັ້ນ ຄັນວ່າຊິປັບໃຫ້ມັນອັນນີ້ບໍ່ໄດ້ ຕ້ອງຖົມ ມັນຈັ່ງງາມ. ແມ່ນ. ເພາະວ່າມັນຕ່ຳເດ້. ຖົມເທົ່າໃດລົດຈະວ່າໃສ່ນີ້? ນັ້ນແຫຼະ ຄັນວ່າ ຄັນບໍ່ ຫ້າຫົກລົດນັ້ນແຫຼະ. ຫ້າຫົກລົດບໍ່ໄດ້ ເກີນນັ້ນ ດັບ 10 ພຸ້ນ. ຄັນວ່າຕົວນີ້ເຮົາເປັນຜູ້ຮູ້. ສ່ຳນີ້ບໍ່? ແມ່ນ ສ່ຳມັນພຽງຫັ້ນເດ້. ສ່ຳນັ້ນແຫຼະ ຫ້າຫົກເຈັດລົດເທົ່ານັ້ນແຫຼະ. ແຕ່ວ່າມີແຕ່ວ່າຄັນວ່າເຮັດມັນແບບວິທີງ່າຍນີ້ ມີແຕ່ບໍ່ໄດ້ປັບຫຍັງຫຼາຍ ບໍ່ເພິ່ນເອີຍ ມີແຕ່ໃສ່ຕີນເສົາຕົວນັ້ນຕ່ຳ ຕີນເສົາຕົວນີ້ສູງ ແຕ່ວ່າມັນກໍຊິບໍ່ຢາກງາມເດ້ ຫຼາຍ ເຮັດ ໝາຍຄວາມວ່າບ່ອນນີ້ຕ້ອງໃສ່ຕີນເສົາສູງ ຕົວນັ້ນຕີນເສົາຕ່ຳນະ. ມັນອັນນັ້ນ ມັນສາມາດ ມັນຈັ່ງຊິທ່ຽງກັນເດ້ ເພາະວ່າເຮົາບໍ່ໄດ້ປັບເດ້ ບໍ່ໄດ້ປັບພື້ນທີ່ ແຕ່ມີແຕ່ວ່າໃຫ້ມັນພຽງຊື່ໆນະ ບໍ່ໃຫ້ມັນເປັນຫຼຸມເປັນນັ້ນ ໃຫ້ມັນ ບໍ່ໃຫ້ມັນ ໄລຍະຕົວນັ້ນຊິບໍ່ຊ້ຳ ຕາມແຕ່ວ່າມັນໃຫ້ມັນບໍ່ເປັນຂຸມຈັ່ງຊີ້ນີ້ ເຮົາຖົມເອົາຕົວນີ້ເນາະ ເຮັດຈັ່ງຊີ້ນີ້ນະ. ນີ້ຖົມແຕ່ສ່ຳນັ້ນ ແບບນັ້ນ ບໍ່ໃຫ້ມັນເປັນອັນນັ້ນ ແຕ່ວ່າຕົວນີ້ກໍຄືເກົ່າ ຕົວນັ້ນຫັ້ນ ຕົວມັນຊິງ່າຍແລ້ວກໍໄວ ຕົວນັ້ນ ວິທີຊິເຮັດ ແຕ່ວ່າ ເພາະວ່າຢາກໃຫ້ພຽງຄືບ່າວຝົນວ່າລະ ມີສອງຢ່າງຊິເຮັດນະ ມີແຕ່ຄວັດຕົວເທິງລົງມາ ແລ້ວກໍຊິ ຫາກຊິຕ່ຳກວ່າທາງອີກ. ແມ່ນ. ເຮືອນນ້ອງບອງຫັ້ນນີ້ ແມ່ນ. ເວລາຝົນຕົກ ມັນຊິຕ່ຳກວ່າ ແຕ່ວ່າເວລາຝົນຕົກຫັ້ນ ນ້ຳຊິມາໂຮງຢູ່ພີ້ອີກ ຈຸດເສຍມັນ ມັນຊິໄຫຼມາ. ອີກວິທີສອງນີ້ແມ່ນ ຕ້ອງເອົາດິນມາຖົມ ບາດນີ້ສອງ ດິນມາຖົມນີ້ກໍຊິໄລ່ປະມານ ກໍຊິ ໂອ້ຍ ຄັນເຕັມພື້ນທີ່ນີ້ກໍຊິໄລ່ເຜື່ອໄວ້ນີ້ 10 ລົດ ອ້າວ 10 ລົດ ລົດໜຶ່ງ 600,000 650,000 10 ລົດກໍ 6,500,000 ຕັ້ງແຕ່ ໂອ້ ຖົມດິນໄດ໋ ປະມານນັ້ນພຸ້ນໄດ໋. ບໍ່ໄຫວ. ມີຢູ່ບໍ່ ຄັນວ່າ ງົບປະມານກໍບໍ່ມີຫັ້ນແຫຼະ ອັນນັ້ນແຕ່ວ່າໄລ່ສູ່ກັນຟັງວ່າມັນກໍເບິດຫຼາຍນະ. ບ່າວຝົນກັບບ່າວວົງນີ້ບໍ່ທັນມີ. ກໍວ່າແຈ້ງໃຫ້ FC ຖ້າວ່າເພິ່ນ ເສົາກັບຫຼັງຄາ. ໄດ້ຮັບຮູ້ນຳກັນວ່າປະມານນັ້ນເນາະ ເລື່ອງລາວມັນເນາະ ໂດຍ ບ່າວເຈັບເນາະ. ຖ້າບໍ່ມີງົບ ມີແຕ່ວ່າເຮົາກໍເອົາຕີນເສົາກັບຕ່ຳກັບສູງເອົາ. ເອົາ ມີແຕ່ແຈ້ງສ່ຳເຮົາມີນີ້ກ່ອນ. ມັນກໍບໍ່ ຢ້ານວ່າຄັນວ່າຜູ້ໃຫຍ່ເພິ່ນຢາກເຕີມ ຫຼືວ່າມັນມີທັງບ່າວຝົນບໍ່ ເພິ່ນມາ ສົມມຸດວ່າຫັ້ນນະເນາະ. ແມ່ນ ກໍຈັ່ງວ່າກັນໃໝ່ອີກທີໜຶ່ງ ຫຼືວ່າເພິ່ນມາທັງບ່າວວົງ ເລັກໆນ້ອຍໆ ຢາກຊ່ອຍກັນຜູ້ລະເລັກລະນ້ອຍ ອັນກໍຈັ່ງວ່າກັນຕື່ມອີກເນາະ. ເອົາຕົວສ່ຳ ຈັກເສົາ? ສ່ຳມັນມີ ເກົ້າເສົາ. ເກົ້າເສົາ ເພິ່ນວ່າ. ກໍຖາມຊ່າງກ່ອນເນາະ ໃຫ້ເພິ່ນໄປຖາມໄດ້ເສົາ ເພາະວ່າດິນມັນບໍ່ພຽງ. ງ່າຍບໍ່ ຢ້ານມັນຍາກຫັ້ນນະ ຕ້ອງຖາມ. ແມ່ນ ຂັ້ນຕອນຕົວນັ້ນຕ້ອງໄດ້ປຶກສາຊ່າງອີກ. ເພາະວ່າເຮົາຊິຊື້ຕີນເສົາເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳຫັ້ນນະ. ແມ່ນໆ ຫັ້ນແຫຼະ ຍັງວ່າເຮົາຕ້ອງຫາຊ່າງໃຫ້ໄດ້ກ່ອນຈຶ່ງວ່າກັນ. ມີແຕ່ຝາກໃຫ້ພໍ່ນ້ອງຮານໄດ້ຫາ ເພາະວ່າເຮົາກໍຫາບໍ່ເປັນ ບໍ່ຮູ້ວ່າໃຜຕໍ່ໃຜຫັ້ນນະ. ໄປຖາມຊ່າງ ແລ້ວກໍຄັນວ່າເພິ່ນວ່າໄດ້ ທາງທີມງານເຮົາກໍໄດ້ໄປຊື້ເສົາເນາະ. ແມ່ນ ເພິ່ນມັກແບບໃດແບບໃດ ສ່ຳໃດຫັ້ນນະ. ວ່າເຮັດໄດ້ບໍ່ ແບບເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳຫັ້ນນະ. ເພາະວ່າດິນມັນບໍ່ສະເໝີ. ຄັນວ່າໄດ້ ທາງທີມງານເຮົາກໍໄປຊື້ເສົາ. ແມ່ນ ລົດອ້າຍວົງກັບບ່າວຝົນກໍມີແຫຼະ. ໄດ້ ບໍ່ຍາກ. ຕົວຄົນນີ້ຖືວ່າໄດ້ ເຮົາກໍຊ່ອຍກັນ ບໍ່ຄິດຍາກດອກຕົວນັ້ນ. ແລ້ວກໍຊື້ຫຼັງຄານຳເລີຍ. ເກົ້າເຮືອນເກົ້າເສົາ ໄລ່ເອົາວ່າເທົ່າໃດ ຊື້ ຫຼືວ່າຊື້ມື້ຕໍ່ມາກໍໄດ້ ໄປຊື້ນະ. ຕ້ອງເບິ່ງຂະໜາດກ່ອນ ໃຫ້ໄລ່ ຕັ້ງກ່ອນຈັກແມັດ. ແມ່ນ ຕັ້ງແລ້ວກໍໄລ່ ຊ່າງເຂົາໄລ່ອອກມາເປັນ ແມ່ນ ມີແຕ່ໃຫ້ຊ່າງເພິ່ນໄລ່ອອກວ່າເທົ່າໃດເທົ່າໃດຫັ້ນນະ ເພາະວ່າເຮົາກໍບໍ່ຮູ້ ຈັກໜ້ອຍວ່າຜິດພາດມາຫັ້ນນະ. ແມ່ນ ບໍ່ພໍກໍຍັງວ່າໃຄແດ່ ຄັນມັນເຫຼືອມັນກໍ ເຫຼືອ 10 ແຜ່ນ ຊັ້ນໃດ. ນີ້ແຫຼະສະຖານທີ່ ມາເຈັບໄຂ້ເຂົາບໍ່ໄດ້ຊື້ເດ້ ມັນ ທາງເທິງມັນສູງ ແຕ່ວ່າມັນກໍ ກໍຄືເຮືອນນ້ອງສາລີຫັ້ນແຫຼະ ຄ້າຍໆແນວນັ້ນ ສູງຕ່ຳຫັ້ນນະ ແຕ່ວ່ານ້ອງສາລີງ່າຍຢູ່ ມັນຢູ່ເທິງ ເວລາເຮົາປັບດິນມັນຈະງ່າຍ. ກໍປະມານນີ້ນະ ມີແຕ່ວ່າໃຫ້ພໍ່ເພິ່ນໄປຫາ ພໍ່ຂອງນ້ອງຮານໄປຫາ ລອງໄປປຶກສາກັບຊ່າງກ່ອນ. ຈະໄດ້ໄມ້ນີ້ຄົບບໍ່? ໄມ້ປອກໄມ້ແປະ ຫຼືວ່າ ໄມ້ແປ້ນປູຄົບ. ມີແຕ່ແປ້ນປູແລ້ວກໍ ມີແຕ່ແປ້ນປູວ່າ ແອ້ມນີ້ຈຶ່ງວ່າກັນໃໝ່ອີກ ເຮົາເບິ່ງກ່ອນ ເບິ່ງງົບກ່ອນວ່າຊິເຮັດແນວໃດ. ເບິ່ງງົບເບິ່ງຕົວຈິງ ເວລາເຮັດມັນບໍ່ພໍສ່ຳໃດນະ ກໍຈັ່ງຮູ້. ເຮົາຈັ່ງວ່າກັນຕອນນັ້ນ ຂໍໃຫ້ໄດ້ຕັງກ່ອນຫັ້ນນະ. ແມ່ນ ໃຫ້ໄດ້ຕັງແລ້ວກໍໄດ້ເບິ່ງວ່າແນວໃດແນວໃດຫັ້ນນະ ຈຶ່ງວ່າກັນໃໝ່. ໄປເວົ້າເລື່ອງອະນາຄົດ ໄປເວົ້າກ່ອນມັນກໍບໍ່ໄດ້ ເຮົາຕ້ອງເບິ່ງກ່ອນ ເບິ່ງຕົວຈິງຫັ້ນແຫຼະ. ກໍປະມານນີ້ນະ ກໍບໍ່ມີຫຍັງຫຼາຍ ອ້າຍວົງ. ຖ່າຍ ອ້າຍວົງບໍ່ໄດ້ຄລິບເດ້ ນີ້ເຮົາກໍຈັບກ້ອງໃຫ້ບ່າວຝົນ ທາງເຮົາກໍຕັ້ງກ້ອງໄວ້ແບບສະບາຍໆ. ແບບຂໍຄວາມເຫັນເພິ່ນນັ້ນແຫຼະເນາະ. ທາງທີມງານເຮົາກໍມາອັບເດດຫຼາຍເທື່ອແລ້ວເນາະ ແຕ່ກໍບໍ່ທັນໄດ້ດຳເນີນບາດ. ແມ່ນ ນີ້ແຫຼະ ເລີ່ມແລ້ວບາດນີ້. ເຄສທຳອິດຂອງບ່າວຝົນ ບາງເທື່ອ ຖືວ່າ ຖ້າວ່າໄດ້ຊ່າງໄດ້ຜູ້ເນາະ ພໍ່ນ້ອງຮານໄປຫາຍາດຕິພີ່ນ້ອງມາໄດ້ນີ້ກໍແມ່ນເລີ່ມເລີຍແຫຼະເນາະ ເຈົ້າເນາະ. ເລີ່ມ ເລີ່ມປະຕິບັດເລີຍ ແມ່ນກຽມຕັ້ງເສົາຕັ້ງອີ່ຫຍັງຫັ້ນແຫຼະ. ແມ່ນ ແມ່ນກຽມເຮັດນັ້ນແຫຼະ ເວົ້າງ່າຍໆ ຍົກຍໍຂຶ້ນຫັ້ນແຫຼະ ໃຫ້ມັນເປັນຮູບເປັນຮ່າງເປັນຫຼັງຂຶ້ນມາ. ໄປຖາມຄືເວົ້າຫັ້ນແຫຼະ ມັນເສົາແນວໃດ ຫຼືວ່າໃຫ້ເພິ່ນມາເບິ່ງມື້ແລງກໍໄດ້ ເຮົາຄວນປັບບ່ອນໃດຫັ້ນນະ. ແມ່ນ ມັນບໍ່ໄດ້ ເພິ່ນວ່າຢ້ານວ່າໄດ້ປັບກ່ອນ ເຮົາກໍປັບກ່ອນ ເພິ່ນຈຶ່ງມາຕັ້ງເສົາ. ແມ່ນ ໃຫ້ອ້າຍເພິ່ນໄປລອງ ລອງຖາມເບິ່ງ ເອົາເພິ່ນມາເບິ່ງກໍໄດ້. ຕົວນີ້ໄດ້ປັບແລ້ວຕົວນີ້ ປັບນຳກັນນະ. ມື້ນັ້ນຊິປັບ ແຕ່ວ່າບໍ່ໄຫວ ຖ້າບ່າວຝົນກໍບໍ່ເຫັນມາ. ໂອ້ ຈັກສະຕິນມີບໍ່ອ້າຍ? ບໍ່ເວົ້າເລື່ອງຈັກສະຕິນນະ ມື້ນີ້ກໍໄດ້ເດ້ ເຊົ້າ ຢ້ານວ່າເພິ່ນຫາຢືມໄດ້. ກໍມືກໍໄດ້ ມີແນວຕັດ ມີເລື່ອຍ ມີຫຍັງ. ມີແຕ່ໃຫ້ອັນນັ້ນເດ້ ໃຫ້ເພິ່ນເວົ້າເບິ່ງ ເພິ່ນຖືວ່າຊິໄປບໍ່? ມື້ແລງກໍຢາກໃຫ້ໄປຫາເນາະ ໄດ້ບໍ່ໄດ້ກໍຈັ່ງໃຫ້ຄຳຕອບເນາະ. ແມ່ນ ມີແຕ່ວ່າໄປຫາຍາດຕິພີ່ນ້ອງຕາມຄວາມສາມາດເຮົານີ້ ໄປຂໍຄວາມຊ່ວຍເຫຼືອນຳເພິ່ນເນາະ ຂໍຄວາມຊ່ວຍເຫຼືອແທ້ໆນຳເພິ່ນ ເພິ່ນຊິວ່າຈັ່ງໃດ ເພາະວ່າງົບເຮົາກໍມີໜ້ອຍ ຄືຮູ້ນຳກັນຫັ້ນແຫຼະ ກະທັງບ່າວຝົນກໍບໍ່ມີ ທັງບ່າວວົງກໍບໍ່ມີແຫຼະ ເວົ້າຄວາມຈິງສູ່ກັນຟັງເນາະ ແຕ່ວ່າເຮົາກໍຢາກໃຫ້ນ້ອງເພິ່ນໄດ້ເລີ່ມຫັ້ນນະ ໄດ້ເຮືອນ. ແມ່ນ ເວົ້າເພິ່ນມີແຕ່ງົບຫັ້ນກໍມີຕັ້ງແຕ່ນຳບ່າວເຈັບເນາະ. ແມ່ນ ເຂົ້າມາທັງຜູ້ໃຫຍ່ໃຈບຸນນັ້ນ ທັງແມ່ຮັກແມ່ອັນນັ້ນເນາະ. ແມ່ນ ເພິ່ນກໍສົ່ງມາທາງນັ້ນ ເຮົາເອງກໍຍິນດີນຳເນາະ ແຕ່ວ່າກໍຢາກໃຫ້ເວົ້າເລື່ອງການປະກອບສ່ວນເນາະ ເປັນຫຼັກເນາະ. ແມ່ນ ທັງເຈົ້າຂອງນີ້ນະ ທັງພໍ່ນ້ອງຮານນີ້ເນາະ ໃຫ້ປະກອບສ່ວນຊ່ອຍຫັ້ນນະ ວ່າດ້ານແຮງງານ ດ້ານເນາະ. ແມ່ນ ຕົວນັ້ນ ພີ່ນ້ອງບໍ່ມີເງິນ ແຕ່ວ່າມີແຮງງານຫັ້ນນະ ມາຊ່ອຍ ໂອເຄແລ້ວ. ຊ່ອຍເຫື່ອຊ່ອຍແຮງ. ຄືວ່າເງິນຄຳມັນກະບໍ່ມີ ໃຜກະບໍ່ມີ ແຕ່ວ່າເຫື່ອແຮງກະຍັງມີຫັ້ນນະ ຊ່ອຍໆກັນ. ທາງນີ້ກະຢາກໃຫ້ຊ່ອຍ ເຮົາກະໄປຊ່ອຍ ທາງນັ້ນກະໄປຊ່ອຍກັນ ຊ່ອຍໆກັນໃນພີ່ນ້ອງກັນນະ. ຄິດວ່າພີ່ນ້ອງຄືຊິຊ່ອຍໄດ້ແລ້ວ ຂະໜາດທາງບ່າວເຈັບກັບບ່າວວົງກະຍັງມາຊ່ອຍໄດ້ນະ. ແມ່ນ ຂະໜາດທາງເຮົາກະ ຄັນຊິວ່າກະບໍ່ແມ່ນພີ່ນ້ອງຫັ້ນນະ ຄັນຊິວ່າເນາະ ເຮົາກະຍັງມາທາງນີ້ໄດ້ຫັ້ນນະ. ເຮົາກໍຄິດວ່າຄືຊິພໍເປັນໄປໄດ້ຢູ່ເນາະ ແຕ່ວ່າກໍຕ້ອງໃຊ້ເວລາແດ່ ຕ້ອງຂໍເພິ່ນຫັ້ນແຫຼະເນາະ ຫຼັກໆເນາະ. ແມ່ນ ຂໍແຮງງານ ຂໍຄວາມຊ່ວຍເຫຼືອນຳເພິ່ນ. ສ່ຳປູອີ່ຫຍັງກໍທີມງານເຮົາກໍພໍປູໄດ້. ໄດ້ ສ່ຳປູ ປູໄດ້ ປູໄດ້. ເປັນທາງຂຶ້ນມາແລ້ວປູໄດ້. ແມ່ນ ເຮັດສ່ຳ ເຮັດມື້ດຽວບໍ່ ຄັນຊິຕັ້ງມັນບໍ່ທັນໄດ້ເດ້ ຕ້ອງໄດ້ປະກອບອັນນີ້ອັນນັ້ນກ່ອນ. ແມ່ນ ແມ່ນ ບໍ່ທັນໄດ້ມື້ດຽວ ໃຫ້ເພິ່ນມາອັນນີ້ນະ ເຂົາ ເພາະວ່ານີ້ນະ ນີ້ແຕ່ເຮືອນນ້ອງກະເລີຍນີ້ ບ່າວເອງໄປອັບເດດ ກໍຍັງຊ່າງເຂົາຊ່າງແດງເດ້. ແມ່ນ ແລ້ວກໍຍັງບາກຫັ້ນມື້ໜຶ່ງ. ແມ່ນ ປະກອບມື້ໜຶ່ງ ຕ້ອງໄດ້ບາກອັນນີ້ອັນນັ້ນ. ມັນຕ້ອງໃຊ້ເວລາແດ່ໃດ ຂະໜາດວ່າເຂົາຊຳນານແລ້ວ ເຂົາເຮັດເບິດ ມື້ເລີຍມື້ນີ້. ເຮົານີ້ມັນ ບໍ່ໄດ້ ຊ່າງນີ້ຈັກຊິສ່ຳໃດ ເຮົາຊິສະຫຼະເວລາໃຫ້ກັນສ່ຳໃດອີກ ກໍຍັງ ແມ່ນ ຕ້ອງສູ້ເນາະ. ຫາກຄິດວ່າຈັ່ງໃດກໍຢ່າ ກໍຊິເກີດຢູ່ເນາະ ຄັນເຮົາວ່າຕົກລົງ ຫຼືວ່າຕັດສິນໃຈເຮັດຫັ້ນນະ ຊິໄດ້ຢູ່ ບໍ່ເຈັບເອີຍ. ໂດຍ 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 ຄິດວ່າກໍຊິບໍ່ເປັນເລື່ອງຍາກເກີນໄປດອກ ເພາະວ່າມັນກໍໄດ້ເດ້ຫຼັງຄາ. ບໍ່ຮູ້ດອກ ຂະໜາດເຮົາກໍຍັງບໍ່ຮູ້ເລີຍ ນ້ອງຮານແຮງແລ້ວແຫຼະ ບໍ່ຮູ້ອີໂໜອີເໜຄືກັນຫັ້ນແຫຼະ. ຄືເວົ້າອັນນັ້ນ ຄັນວ່າມີເສົາອີ່ຫຍັງກໍໃຫ້ເພິ່ນມາບາກມາປະກອບຕົວນັ້ນ. ແມ່ນ ມີແຕ່ວ່າຝາກແນວນັ້ນນະ ຄັນມີເສົາກໍງ່າຍ ມີ ຍິນບໍ່? ຈ້າງ ເຮົາບໍ່ມີເງິນ. ມີແຕ່ຫາ ເພາະວ່າເຄສນ້ອງຮານ ຄັນຊິເວົ້າກໍມັນດົນແຮງຫັ້ນນະ FC ເຂົາກໍເຫັນຢູ່ ເຂົາມາເມັ້ນກໍເມັ້ນແບບ ເຂົ້າອອກ ມາເມັ້ນມາໃຫ້ກຳລັງໃຈຫັ້ນນະ ຄືເຮົາຖ່າຍລ່າສຸດ ຕອນເຮົາຖ່າຍມື້ນັ້ນຫັ້ນ ຍັງແບບ FC ມາໃຫ້ກຳລັງໃຈກໍຫຼາຍເຕີບຢູ່ພີ່ນ້ອງເນາະ ປະມານ 80-90 ຄອມເມັນນີ້ແຫຼະ ຫຼາຍເຕີບພີ່ນ້ອງເນາະ. ນ້ອງຮານເພິ່ນກໍຖ້າຈົນບໍ່ມີຫວັງແລ້ວ ແຕ່ນີ້ກໍມີຢູ່ ແຕ່ວ່າງົບມັນກໍບໍ່ຫຼາຍ. ແຕ່ຢາກຖາມຄວາມຮູ້ສຶກຂອງນ້ອງຮານຈັ່ງໃດ? ຄິດຢູ່ບໍ່ແບບວ່າເຮົາຊິໄດ້ເຮັດຫັ້ນນະ ຊິໄດ້ແບບວ່າ ນີ້ແຫຼະ ດຳເນີນຕໍ່ນະ ຊ່ວງນັ້ນກໍມິດແຕ່ດົນນະ. ອັນນີ້ພວກອ້າຍກໍມາຖ່າຍເນາະ ແລ້ວກໍ ແມ່ນ ວ່າຊິໄດ້ເຮັດເຮືອນຫັ້ນນະ ນ້ອງຮານຮູ້ສຶກແນວໃດບາດ? ຮູ້ສຶກວ່າບໍ່ຄິດວ່າຊິໄດ້ເຮືອນ ເພາະວ່າບໍ່ມີງົບ. ແມ່ນ ເພາະເຮົາກໍຖ່າຍດົນນະເນາະ. ໂດຍ ບໍ່ມີງົບ. ຖ່າຍ ທີມງານນີ້ຖ່າຍເບິດ ແບບວ່າ ບ່າວຕຽງ ບ່າວລີ ບ່າວຍາວ ທີມງານລາວໃຕ້ ຖ່າຍເບິດເລີຍ ແຕ່ວ່າມັນກໍບໍ່ມີ ແມ່ຮັກກໍມາແຫຼະ ນ້ອງສາລີຈົນແລ້ວເບິດ ນ້ອງບອງ ນ້ອງຫຍັງແລ້ວເບິດ ນ້ອງເດີມ ຫາກໍມາ ແຕ່ກໍບໍ່ຮູ້ວ່າມັນຊິສຳເລັດຫຼືບໍ່ນະ ມັນຂຶ້ນກັບທີມງານແດ່ ກັບຜູ້ໃຫຍ່ໃຈບຸນແດ່ແຫຼະ. ທາງທີມງານເຮົາ ຖ້າເຮົາຂະຫຍັນຖ່າຍຄລິບນ້ອງເພິ່ນ ບາງທີ FC ໃໝ່ໆ ເຂົາຢາກຊ່ອຍກໍມີ. ແຕ່ເຮົາກໍຄຸມຖ່າຍ ນີ້ຄືຕຽງລາວເວົ້າຫັ້ນນະ ຄຸມຢູ່ຫັ້ນລະ ບາງທີກໍມີຫັ້ນນະ ຊ່ອຍໆກັນເທື່ອລະເລັກເທື່ອລະນ້ອຍ. ຖ້າເຮົາບໍ່ເຮັດ ແບບບໍ່ມາຕັ້ງຫຍັງ ໃຜກໍບໍ່ກ້າມາຊ່ອຍເລີຍ. ຕົວຢ່າງວ່າເຮົາໄດ້ຕັງ ເຮົາໄດ້ສ່ຳໃດສ່ຳໜຶ່ງ ຕົວຢ່າງວ່າ FC ມີງົບໜ້ອຍນະ ເຂົາກໍບໍ່ກ້າປານໃດນະ ເຂົາບໍ່ກ້າບອກໃຫ້ຕັ້ງ. ຖ້າວ່າມີແລ້ວຄົນມາຕັ້ງນະ FC ຜູ້ໃດຜູ້ໜຶ່ງ ບາງທີກໍມີຄົນມາຊ່ອຍເທື່ອລະເລັກເທື່ອລະນ້ອຍ ມັນກໍຊິແລ້ວ. ຜູ້ໃຫຍ່ໃຈບຸນເນາະ ທີ່ວ່າສົງສານນ້ອງຮານ ແມ່ນ ເພິ່ນເຫັນເພິ່ນກໍບາງເທື່ອຊ່ອຍເນາະ. ໂດຍ ຫຼືວ່າຜູ້ໃດຢາກຊ່ອຍນ້ອງຮານເນາະ ຫຼືວ່າຄອບຄົວນ້ອງຮານ ກໍສາມາດຕິດຕໍ່ຫານ້ອງຮານບໍ່ ຫຼືວ່າບ່າວເຈັບ ຫຼືວ່າທີມງານເຮົາ ບ່າວວົງ ບ່າວຝົນກໍໄດ້. ແມ່ນໆ ທາງໃດກໍໄດ້ ໄດ້ບຸນເບິດ. ແມ່ນ ຄຳວ່າຊ່ວຍເຫຼືອນີ້ທາງໃດກໍໄດ້ ບໍ່ຈະເປັນ ບໍ່ວ່າກັນ ທາງໃດກໍໄດ້ພີ່ນ້ອງເນາະ. ມີແຕ່ວ່າບ່າວຝົນຝາກເດີ ຜູ້ໃດທີ່ວ່າຢາກຊ່ວຍເຫຼືອຄອບຄົວນ້ອງຮານ. ໂອເຄ ມີແຕ່ວ່າໃຫ້ນ້ອງຮານຂອບອົກຂອບໃຈ ຂອບບຸນຂອບຄຸນ ທີ່ແບບວ່າມາຊ່ວຍເຫຼືອຫັ້ນແຫຼະ ຊິສ້າງບ້ານໃຫ້ນ້ອງຮານ. ໂດຍ ກໍຂໍຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນທຸກທ່ານທີ່ຊ່ວຍເຫຼືອນ້ອງຮານ ຄອບຄົວນ້ອງຮານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ສາທຸ. ໂດຍ ສາທຸ ອວຍພອນເກັ່ງເນາະ ບໍ່ເຈັບອາຍເລີຍ. ເລີ່ມຕົ້ນເລີຍ ແມ່ນ ຄັນວ່າໄດ້ສ້າງບ້ານ ແຮ່ງຝຶກແລ້ວບາດ ແມ່ນ ເພາະວ່າໄດ້ມາຄູ່ມື້ຄູ່ມື້. ແມ່ນ ໂອເຄ ມີແຕ່ວ່າປະມານນີ້ແຫຼະ ພໍ່ແມ່ພີ່ນ້ອງເນາະ ມາອັບເດດ ມາແບບວ່າຢາກໃຫ້ອ້າຍເພິ່ນຫາສ້າງນີ້ແຫຼະ ມາເບິ່ງວ່າເປັນແນວໃດ ເປັນແນວໃດ. ຄັນຫາແບບເຮັດ ໂອກາດໜ້າຈຶ່ງວ່າກັນໃໝ່ວ່າຊິເປັນແນວໃດນະ. ໂດຍ ປະມານນີ້ພໍ່ແມ່ພີ່ນ້ອງເນາະ ເອົ້າ ມີແຕ່ວ່າໃຫ້ອ້າຍເຊີນພັກຜ່ອນໄດ້ພີ່ນ້ອງເນາະ ກໍຊິຖາມນ້ອງຮານໜ້ອຍໜຶ່ງ. ໄດ້ ແລ້ວກະນີ້ພໍ່ແມ່ພີ່ນ້ອງເນາະ ຊິວ່າມັນພຽງ ມັນກໍບໍ່ພຽງ ແຕ່ວ່າມັນກໍໂອເຄຢູ່ ທາງນີ້ກໍນີ້ແຫຼະ ຄ້າຍໆນີ້ແຫຼະ ຕັ້ງບ້ານແບບນີ້ແຫຼະ. ນີ້ເລີ່ມແລ້ວບັດນີ້ ໂອເຄ ພໍ່ແມ່ພີ່ນ້ອງເນາະ ກໍປະມານນີ້ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍອັບເດດທີ່ບ່ອນຊິສ້າງບ້ານໃຫ້ນ້ອງຮານນີ້ແຫຼະພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ຊັບພອດນ້ອງຮານ ຫຼືວ່າສ້າງບ້ານໃຫ້ນ້ອງຮານເນາະ. ຈັ່ງໃດກໍຂໍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸພີ່ນ້ອງເນາະ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບາຍບາຍ.